ສະບາຍດີ ມື້ນີ້ກະບ່າວໄຊຊິໄປທ່ຽວເນາະ ໄປທ່ຽວຂຶ້ນພູສະເລົາເນາະ. ມື້ນີ້ຄືຄັ້ງແລກເລີຍທີ່ໄດ້ໄປເນາະ ເຮົາກໍບໍ່ເຄີຍໄດ້ໄປຈັກເທື່ອ ນີ້ມັນຄືຄັ້ງແລກໄດ້ໄປເນາະ. ນີ້ຄືທາງຂຶ້ນ ຂ້ອຍກຳລັງໄປ ຍັງບໍ່ທັນໄດ້ຮອດ. ໄປຫຼາຍຄົນຢູ່. ໂອ້ຍ ຮ້ອນ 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 ແດດກະແຮງ. ນີ້ທາງຂຶ້ນ ອັນນີ້ກໍຮອດຂັ້ນທີສາມ ຂັ້ນທີສີ່ແລ້ວ ຂັ້ນໃດ ໂອ້ ຂັ້ນທີສອງແຮງເມື່ອຍ ຂຶ້ນສູງ ວັດ. ໂອເຄ ອັນນີ້ກໍໃກ້ຊິຮອດແລ້ວນີ້ ນີ້ວັດພະໃຫຍ່ ພະໃຫຍ່ເນາະ. ນີ້ພາກບາງນີ້ກະມັນຕົວເມືອງປາກເຊ. ເອົາ ອັນນີ້ມັນເປັນຕົວເມືອງປາກເຊເນາະ. ນີ້ຮອດພະໃຫຍ່ແລ້ວ. ຍັງອີກ ຮ້ອນ ແດດກໍຮ້ອນຫຼາຍ. ມື້ນີ້ກະຄົນມາທ່ຽວບໍ່ເຫັນປານໃດເນາະ ເຂົ້າມາບໍ່ຫຼາຍ. ນີ້ນະຄອນປາກເຊ ນີ້ນະຄອນປາກເຊ ຮອດຕົວເມືອງ ນີ້ກຳລັງຂຶ້ນ. ນີ້ກອງມັນ ຂັ້ນໄດ. ນີ້ພະໃຫຍ່ແບບ ທັງຮ້ອນ ທັງມາຄັ້ງແລກ. ຮອດແລ້ວເດີ ພູສະເລົາ ນີ້ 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 ຮອດ ພວກກັນຍ່າງມາ ວ່າຊິໄປຫາຄູບາເຂົາເນາະ ວ່າໄປຜູກແຂນແຫຼະເນາະ. ໂອ້ຍ ແດດກໍ ແດດປຽງໆໂລດ ໂອ້ຍ ທຸກຄົນ ແດດແຮງ ຮ້ອນແຮງເນາະ. ນີ້ພະໃຫຍ່ເນາະ ກໍເລີຍມາຖ່າຍຮູບຢູ່ນີ້ກ່ອນເນາະ. ນີ້ ທາງນີ້ໄດ້ລົດໄປໄດ້. ນັ້ນ ທາງນີ້ແຫຼະ ລົດໄປຂຶ້ນ ເຂົາວ່າເຮົາບໍ່ໄປ. ຍ່າງເອົາ ບໍ່ໄດ້ຂີ່ລົດໃດນີ້. ໂອ້ ເດ້ ພະກະຫຼາຍເຕີບນີ້. ລົດເມກະມີ ເຮົາຂຶ້ນຮອດນີ້ເນາະ. ນີ້ຄືພາບບັນຍາກາດຂອງພູສະເລົາເນາະ ມີວັດ ມີພະຫຼາຍ. ນີ້ ຮ້ອນ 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 ທຸກຄົນ ນີ້ໄປພູສະເລົາເນາະ ບໍ່ມີຜູ້ຈັບກ້ອງ ຈັບເອງ ຖ່າຍເອງເນາະ ນີ້ ໂອເຄ. ດົນບໍ່ໄດ້ໄປ ຄືວ່າໄປຄັ້ງແລກເລີຍ ວ່າບໍ່ໄດ້ໄປນີ້ ຄືໄປວ່າ ໂອ້ ຮູ້ສຶກວ່າຕື່ນເຕັ້ນແຮງເນາະ ທີ່ໄດ້ໄປວັດພູສະເລົາເນາະ ເຮົາກໍບໍ່ເຄີຍໄດ້ໄປເນາະ. ຮ້ອນແຮງ ຮ້ອນຫຼາຍນີ້ ວັດລະນີ້. ໄປຍ່າງກ່ອນເດີ. ອັນນີ້ດອກໄມ້ກໍມີ ໂອ້ ງາມຫຼາຍ ເຂົາປະດັບ. ນີ້ຈຸດຊົມວິວ ນີ້ໄປຊົມວິວຢູ່ນີ້ເນາະ ນີ້ໝ່ອງຊົມວິວ ຊົມວິວອັນນັ້ນ. ຢູ່ນີ້ ເຮົາກໍຈະໄປຊົມວິວກ່ອນເນາະ ຄືວ່າ ວ້າຍ ເຢັນສົດຊື່ນຢູ່ນີ້ ນີ້ ຈຸດຊົມວິວ ເພິ່ນກໍຊົມວິວຂ້າມຂອງເນາະ. ໂອເຄ ມານັ່ງຕັ້ງ ມາຊົມວິວ. ໂອ້ຍ ຄົນແລ່ນໄປແລ່ນມານີ້ ຂົວຂ້າມແມ່ນ້ຳຂອງ. ອັນນີ້ຄືນະຄອນປາກເຊ. ເຂົາກໍຢາກເກັບຮູບຢູ່ ແຕ່ວ່າບໍ່ໄດ້ຮູບເນາະ ບໍ່ມີຄົນຈັບກ້ອງໃຫ້ ກໍເລີຍວ່າບໍ່ໄດ້ຮູບຈາກເຂົາ ນຳເຂົາຈັກເທື່ອ ມາເບິ່ງຊື່ໆ ບໍ່ມີຮູບ. ໂອເຄ ນີ້ ເຂົ້າໄປເລີຍນະ ຢາກໄປຊົມ ນີ້ ໝ່ອງຖ່າຍຮູບ. ເໝາະກັບການຖ່າຍຮູບນີ້. ຖ່າຍຮູບຊົມວິວ. ໂອ້ ໂອເຄ ເຮົາກໍເຮັດຄລິບພຽງເທົ່ານີ້ລະເດີທຸກຄົນ. ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງ ຊ່ວຍກົດໄລກົດແຊເປັນກຳລັງໃຈໃຫ້ບ່າວໄຊເດີ. ດຽວນີ້ກະ ຂໍທຸກຄົນ ຂໍໃຫ້ທຸກຄົນສະບາຍດີເນາະ. ຄລິບກໍຈົບພຽງເທົ່ານີ້ແຫຼະ ຈະລາທ່ານຜູ້ຊົມໄປກ່ອນ ຂໍຂອບໃຈ.